ທາງຂຶ້ນຕົງນັ້ນນະ ເຮັດໃໝ່ ເຮັດບັນໄດຄີກເດີ. ໂດຍ. ບໍ່ເຮັດໄດ້ບັນໄດຄູ່ເດີ. ໂດຍ. FC ພີ່ນ້ອງເພິ່ນກໍຄອມເມັນບອກຢູ່ ໃຫ້ປ່ຽນເດີບໍ່ຕູນເດີ ວ່າຊັ້ນ ບອກນ້ອງເພິ່ນແດ່. ບໍ່ຕູນ ຄັນວ່າ ຄັນໄດຄີກເນາະ ຂໍງາມເນາະ. ບັນໄດຄີກນະ ຄັນໄດຄີກແລ້ວກະ ເປັນຫຍັງ? ງາມເນາະ. ເອີ ບັນໄດຄີກນະ ມັນເປັນບັນໄດຄົນ. ໂດຍ. ຕາມທີ່ເພິ່ນເອີ້ນນະ ຖ້າເປັນບັນໄດຄູ່ນະ ເປັນບັນໄດຜີ. ເອີ. ເອົາ ມາຕໍ່ກັນບາດນີ້ພີ່ນ້ອງເອີຍ ບັນຍາກາດຊ່ວງແລງໆ ຄ່ອນຂ້າງຈະມືດຫູມືດຕາແດ່ໜ້ອຍໜຶ່ງເນາະ. ກາບຂໍໂທດຂໍອະໄພຫຼາຍໆ ໃນພາບທີ່ບໍ່ງາມຫູງາມຕາພີ່ນ້ອງ. ເອົາ ກ່ອນອື່ນກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພົບເຈີກັນເນາະ. ມາເບິ່ງຫ້ອງນ້ຳສາວສີຫຼອກແຄກ່ອນ ເຮັດໄປຮອດໃສພີ່ນ້ອງເອີຍ. ດີໃຈນຳນ້ອງເພິ່ນຫຼາຍໆເນາະ. ສຳບາຍດີ. ເຮັດຫຍັງ? ໄດ້ຫຍັງກິນເຂົ້າແລງ? ຍັງ. ຍັງຢູ່. ຄືຈະວ່າກິນຫອມໆເນາະບາດນີ້. ເອີ ແມ່ຕູ້ລາວໄປຫາກັບເຂົ້າໄດ໋ພີ່ນ້ອງເອີຍ. ກິນປາ. ໄດ້ບໍ່? ໄດ້ ພໍກິນ. ເອີ ຕິແຕ່ລາວບໍ່ໄປພີ່ນ້ອງເອີຍ. ແມ່ຕູ້ລາວຫາກິນໝານຄືຊັ້ນນີ້. ລູກສາວບອກວ່າບໍ່ໃຫ້ໄປວ່າຊັ້ນ. ລູກສາວຄາວຽກ. ຮະ? ໄປດຳໄຮ່. ລູກສາວຄາວຽກ. ໂດຍ. ທາງແມ່ກໍເລີຍໄປຫາກິນບາດນີ້. ໂດຍ. ເອີ ໄດ້ຫຍັງແດ່ໄປຫາຊ່ອນນະ? ຮະ? ຮະ? ໄດ້ຫຍັງແດ່ໄປຫາຊ່ອນ? ໄດ້ປາ. ໄດ້ປາ. ໂດຍ. ເອີ ປາດຸກ ສອງໂຕສາມໂຕໄດ້. ລາວໄປຍາມໃດໄດ້ຕະຫຼອດພີ່ນ້ອງ ເພາະວ່າເຫັນຮອບກ່ອນພໍ່ລາວ ຊ່ວງລາວມາແຕ່ຫາກິນນັ້ນກໍໄດ້ພໍໄດ້ກິນໄດ໋. ແກງບໍ່? ໂດຍ. ຄືຈະວ່າໄດ້ກິນຫອມກຸ້ມໆຢູ່ເນາະ. ໂອ້ ຄັກໆໆໆ ເນາະ. ດອກແຄບໍ່? ໃສດອກແຄນະ? ເອີ ສຽງເຄາະໝໍ້ເຄາະແຫກ ປະລ່ອງປ່ອງປ່ອງ ປະລ່ອງປ່ອງປ່ອງຢູ່. ໂອ້ ວ່າຢູ່ ຄືຈັ່ງວ່າກິ່ນຫອມກຸ້ມໆມາ. ໂດຍ. ເອີ ໃສອຸບໍ່? ໂດຍ ສະບາຍດີເດີ. ສະບາຍດີລະ ສະບາຍດີ. ໃສເບິ່ງຫັ້ນ ຄືຈະກິ່ນຫອມແທ້ໆ ພີ່ນ້ອງເອີຍ ຫອມໄປອີ່ຕູ. ຄັກແລ້ວຊັ້ນນີ້ ໄດ້ປາຊິວນຳ. ນີ້ບໍ່ເຂົ້າແລງນະ? ຮະ? ຫຍັງເດ້ບາດນີ້? ຮະ? ໂອ້ຍ ເຈົ້າ ກິນເຂົ້ານຳກັນ. ກິນປາທຳມະຊາດແຊບວ່າຊັ້ນ. ບໍ່ ກໍໃຫ້ແຕ່ເຈົ້າກິນກ່ອນເນາະ ໃຫ້ເຮົາ ຍັງໃຫ້ເຮົາກິນລອງເບິ່ງ. ປານ້ຳຫ້ວຍແຊບ. ຮະ? ປານ້ຳຫ້ວຍແຊບ. ປານ້ຳຫ້ວຍນີ້ແຊບ. ໂດຍ. ຊິວ່າໄດ້ຊັ້ນ ດອກແຄ. ເອົາລະ ນ້ຳ ພໍໄດ້ກິນ. ໂດຍ. ເຈົ້າຝາກຄວາມນຳແມ່ເຈົ້າວ່າແນວໃດມື້ເວັນນີ້? ວ່າບໍ່ໃຫ້ໄປໃສ. ໃຫ້ຢູ່ເຮືອນ. ເອີ. ແຕ່ບ້ານອ້າຍບຸນຄົງລາວໂທມາຫານ້ອງ ລາວເວົ້າວ່າ ອ້າວ ບໍ່ມີໃຜຢູ່ເຮືອນແລ້ວບໍ່ ຊ່າງລາວວ່າຊິ ອັນນັ້ນ ເຂົາຊິສ້ອມແຊມປະຕູ ລາວວ່າຊິຖອນອອກປະຕູ ລາວວ່າ. ສ້ອມແຊມປະຕູໃສລະ? ອັນນັ້ນຊິອອກປະຕູຕົວນີ້ ລາວຊິໃສ່ຫ້ອງນ້ຳ. ເອົ້າ ເອີ ໜີບໄມໃຫ້ອ້າຍແດ່. ເອີ ມັນບໍ່ຄ່ອຍໄດ້ຍິນເດ້. ໂດຍ. ແລ້ວກະອັນນີ້ເດ້ ຕົວນີ້ລະຊິໃສ່ຕົວນີ້ຄືນເດ້ ແຕ່ວ່າລາວບໍ່ໄດ້ຢູ່ເຮືອນ. ດຽວໆໆ ບໍ່ຕຸນ ບໍ່ເຂົ້າໃຈ. ເອີ. ຕົວນີ້ມັນນ້ອຍ ແລ້ວມັນບໍ່ຖືກກັບອັນນັ້ນປະຕູ ເຫັນວົງກົບມັນຊິນ້ອຍກວ່າເດ້. ໃສເບິ່ງຫັ້ນ ຄືໄປປິດເບິ່ງໃຫ້ອ້າຍເບິ່ງດູ. ບໍ່ຕຸນຂໍອະນຸຍາດເດີພີ່ນ້ອງເດີ ເບິ່ງນຳນ້ອງເພິ່ນກ່ອນ. ຖ້າວ່າບໍ່ຕຸນຊ່ອຍໄດ້ໃນສ່ວນໃດກໍບໍ່ຕຸນຈະອັນນັ້ນ. ອັນນີ້ເດ້ອ້າຍ ຊ່ອຍ. ເຫັນບໍ່? ມັນບໍ່ຖືກເດ້ ເຫັນ. ເອີ ຄວາມຫ່າງມັນນີ້ບໍ່? ໂດຍ. ຄວາມຫ່າງຂອງວົງກົບນີ້. ໂດຍ. ອັນຕອນນັ້ນອ້າຍເຂີຍເຈົ້າຕັດແລກໆ ເພິ່ນບໍ່ໄດ້ວັດບໍ່ຊະເນາະ? ລາວວັດແລ້ວ ແຕ່ວ່າອັນນັ້ນປະຕູໂຕນີ້ແບບວ່າມັນມີສາມຫ້ານເດ້ ເຫັນ ແບບວ່າລົງເດ້ ລືມ. ໂດຍ ສອງ ອັນນັ້ນສອງໂຕນັ້ນນັ້ນຖືກໝົດ ແຕ່ໂຕນີ້ນະບໍ່ຖືກ. ອັນບັດນີ້ແຫຼະ ທາງບ່າວບຸນຄົງນີ້ສັ່ງວົງກົບ ແລະ ບານປະຕູຫ້ອງນ້ຳມາ. ໂດຍ. ແລະບັດນີ້ແຫຼະມັນວົງໃຫຍ່ບໍ່? ວົງໂຕຫ້ອງນ້ຳນີ້ໃຫຍ່ບໍ່? ໂດຍ ແບບວ່າຊິປ່ຽນໂຕນີ້ ແລ້ວກໍຊິເອົາໂຕນັ້ນ ແລ້ວຊິໃສ່ໂຕນີ້ ໂຕນີ້ແລ້ວຊິໃສ່ຫ້ອງນ້ຳ. ເພາະໂຕນີ້ບໍ່ຖືກເດ້. ບໍ່? ໂດຍ. ອັນວ່າໂຕວົງໂຕນີ້ນີ້ ຄວາມກວ້າງມັນເທົ່າໃດອັນນີ້ນະ? ຈັກແມັດ? ຈັກ ນ້ອງກໍລືມແລ້ວ. ອັນບ່າວບຸນຄົງໄດ້ສັ່ງມານີ້ ຈັກແມັດ ຊັ້ນຄວາມກວ້າງເພິ່ນ ຄວາມສູງຈັກແມັດ? ຈັກ ອ້າຍບຸນຄົງລາວຮູ້ຢູ່ ເພາະວ່າລາວກໍເຄີຍຊື້ນຳອ້າຍເຂີຍເດ້ ຢ້ານລາວແທກມາເດ້ ລາວຊື້ນະ. ມັນຊິບໍ່ຫຍຸ້ງຍາກບໍ່ເນາະ ຖ້າວ່າຄວາມຫ່າງຊ່ຳນີ້ນັ້ນ ເພາະວ່າອັນນີ້ນີ້ບໍ່ແມ່ນຫຍັງພີ່ນ້ອງ ບ່າວຕູນ ອັນນີ້ໃນຄວາມຄິດເຫັນສ່ວນໂຕຂອງບ່າວຕູນເອງ ເພາະວ່າທັງອ້າຍເຂີຍເຈົ້າເນາະ ໄດ້ຕອກຕະປອກຕະປູ ໄດ້ຕິດຕັ້ງອີ່ຫຍັງເບິດແລ້ວຫັ້ນນະ ແຄ່ວ່າຄວາມຫ່າງໂຕນີ້ຊື່ໆນະ ບໍ່ເປັນຫຍັງ ມີແຕ່ວ່າເຮົາເອົາໄມ້ແນບ ໄມ້ເສັ້ນແນບໂຕນີ້ ແລ້ວກະມັນກະແຈບແຫຼະ ຖ້າວ່າເຮົາມ້າງຮື້ອອກຮື້ເຂົ້າໄດ້ ຢ້ານໄດ້ເຮັດອັນ ບໍ່ ຕ້ອງຖາມມື້ອື່ນກ່ອນ ເພາະວ່າຊ່າງເດ້ ຄັນວ່າລາວຊິເອົາໄມ້ແນບອັນນີ້ ລາວເວົ້າ ຖ້າວ່າລາວເຮັດໄດ້ກະເອົາໂຕນັ້ນກະໄດ້ ເພາະວ່າປະຕູໂຕນັ້ນກະຊິໃສ່ຫ້ອງນ້ຳເລີຍກະໄດ້ເນາະ. ໄຄກວ່າເຮົາຊິໄປມ້າງ ຖອນອອກຖອນເຂົ້າຫັ້ນນະ. ໂດຍ. ອັນນີ້ໃນຄວາມຄິດສ່ວນໂຕບ່າວຕູນເດີພີ່ນ້ອງເດີ ບໍ່ວ່າກັນເນາະ. ໂດຍ ບໍ່ເປັນຫຍັງດອກ. ເພາະວ່າທັງບ່າວບຸນກົງໄດ້ສັ່ງມາແລ້ວບໍ່ຊະ? ໂດຍ ສັ່ງໃຫ້ຢູ່ຕະຫຼາດຫັ້ນເດ. ເພາະວ່າໂຕນີ້ພັດມັນ ຊ່ອງມັນພໍດີເນາະ. ໂດຍ. ມີແຕ່ວ່າເຮົາເອົາໄມ້ 48 ບໍ່ ຫຼືວ່າຫຍັງມາແນບ ແນບຄູ່ໃສ່ກັບໂຕວົງປະຕູຫັ້ນ ກໍເຕັມລະ. ໂດຍ. ເພາະວ່າລາວວັດອີ່ຫຍັງແທກກົບອີ່ຫຍັງໄວ້ຮຽບຮ້ອຍແລ້ວນະພີ່ນ້ອງເອີຍ ໃນສ່ວນວົງໂຕນີ້ຫັ້ນນະ ມີແຕ່ວ່າ ຄຳໂຕນັ້ນໄດ້ເອົາມາແລ້ວກະຕິດຕັ້ງໂຕນັ້ນໄດ້ກໍໄດ້ ຊິເປັນຫຍັງ ໄຄກວ່າເຮົາຊິໄປມ້າງຮື້ອອກຮື້ເຂົ້າ ເນາະ. ພັດເອົາໂຕນັ້ນມາໃສ່ ພັດມັນຊິພໍດີບໍ່ໂຕນີ້? ຢ້ານພໍດີໂຕນີ້. ຮະ? ຢ້ານພໍດີແລ້ວແທກມາແລ້ວເດ. ວັດແລ້ວ. ໂດຍ. ອັນໂຕທີ່ວ່າບຸນຄົງສັ່ງມາໃໝ່ນີ້ໄດ໋. ໂດຍ. ພໍດີບໍ່? ຢ້ານພໍດີແລ້ວ ລາວສັ່ງ ບັດລາວວັດແລ້ວ ລາວຈຶ່ງຊື້ມາ. ຄວາມກວ້າງ ຄວາມສູງ. ໂດຍ. ພໍດີບໍ່? ຫຼືວ່າຄັນວ່າບໍ່ພໍດີກໍຕັດຄືນກໍໄດ້ເນາະ. ແຕ່ວ່າໂຕນີ້ແຫຼະຕັດບໍ່ໄດ້ ໂຕນີ້ກໍຕັດໄດ້ຢູ່ ໄມ້ໂຕນີ້. ແຕ່ວ່າພວກວົງພວກຫຍັງນີ້ກໍວົງພ້ອມບານລະວ່າ ໂຕສັ່ງມານັ້ນ. ໂດຍ ສັ່ງວົງກົບແລ້ວກໍວົງບານນີ້ນະ ບານປະຕູນີ້. ໂດຍ. ບໍ່ ຊິເວົ້ານຳລາວຄືນມື້ອື່ນກໍໄດ້ເນາະ ແບບໃດທີ່ງ່າຍກໍເຮັດແບບນັ້ນແຫຼະ. ບໍ່ ເພາະວ່າທາງອ້າຍນີ້ ໂດຍ ໄດ້ແຕ່ເບິ່ງນຳຊື່ໆ ເພາະວ່າ ໂດຍ ບໍ່ມີງົບໃນສ່ວນທີ່ປະກອບສ່ວນນຳນີ້ພີ່ນ້ອງເອີຍ. ໂດຍ ເພາະວ່າ ບໍ່ເປັນຫຍັງ ແນະນຳໃຫ້ກໍ ທາງບ່າວບຸນຄົງລາວຮັບເປັນສະພານບຸນໃຫ້ກັບຜູ້ໃຫຍ່ເພິ່ນ. ໂດຍ. ຖ້າວ່າເຮົາຊິໄປອອກຄວາມຄິດເຫັນນູ້ນນີ້ນັ້ນ ມັນພັດ ເພິ່ນບາງເທື່ອເພິ່ນຄິດວາງໝາກໄວ້ແບບຊີ້ແບບຊີ້ເດ້ຊັ້ນເນາະ. ໂດຍ ເຮົາກໍບໍ່ກ້າວກ່າຍຫັ້ນນະພີ່ນ້ອງເນາະ. ໂດຍ ບໍ່ເປັນຫຍັງດອກ. ມີແຕ່ວ່າເບິ່ງ ອັນນີ້ອ້າຍເບິ່ງຊື່ໆເດີ. ໂດຍ. ຄວາມຄິດເຫັນຊື່ໆ. ໃຊ່ ອ້າຍກະແບບວ່າບອກກະນ້ອງແບບວ່າດີໃຈເດ້ ອ້າຍບອກກະອ້າຍຄິດນຳດີ ບໍ່ໄດ້ຜິດຫຍັງດອກ. ໂດຍ ອັນນີ້ກະຄືເວົ້າຫັ້ນແຫຼະພີ່ນ້ອງເອີຍ. ໃຊ້ເບິ່ງ ພາອ້າຍລົງໄປເບິ່ງເບິ່ງດູຕົວນີ້ ຖ້າວ່າມີຕະລັບແມັດວັດຊິຮູ້ຢູ່ພີ່ນ້ອງ. ນີ້ ເດີງຽມຕຸແລະເມືອງ. ກິນແມ່ ແຕ່ວ່າບໍ່ເຢັນເດ້. ແລ້ວມັນແຕ່ງຫ້ວຍນະ. ຫຍາ ຫຍາອັນນີ້ ລາວບໍ່ຊົມ ລາວບໍ່ກິນ. ໃສ ລອງເບິ່ງ ລອງເບິ່ງກ່ອນ. ນະ ອໍ ຄະລຳບໍ່? ເອົາກິນເປັບຊີຊະຊັ້ນ. ເປັບຊີ ງຽມເດ້. ແຊບໄດ໋. ງຽມ. ເຮັດບາດ ຊິບໍ່ຢາກລອງຊີມນຳລູກບໍ່? ເລີດຊ່ຳລະເບີດເປັງ ໂອ້ ລອງ ແມ່ນບໍ່? ມັນ ຂອບໃຈລູກເອີຍ. ໂດຍ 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 ຕົວນັ້ນມັນແຮງຊິຊ້າແຫຼະ ຢາກໝົດມື້ນີ້ ເປັບຊີນີ້ ນີ້ ນ້ຳຫວານ ແບບວ່າສັກເຂົ້າໄຮ່ແລ້ວຮ້ອນແຮງ ແລ້ວກະແບບວ່າມັນຈັກມັນຫິວແຮງ ນ້ຳກ້ອນອີ່ຫຍັງກະບໍ່ມີ ເພາະເອື້ອຍລະບໍ່ມີເງິນຊື້. ນ້ອງກໍມີແຕ່ 3000 ກໍເລີຍຊື້ຊ່ອຍໃຫ້ລາວບໍ່ໄດ້. ມັນບໍ່ພໍ. ໂດຍ. ຕາຍ ພີ່ນ້ອງເອີຍ ຄືບໍ່ຫາເກັບກັນລະ? ຮະ? ຄືບໍ່ຫາເກັບກັນອອກກັນນັ້ນ ຄົນລະສອງ ຄົນລະສາມ. ເຂົາກໍບໍ່ມີຄືກັນ. ບໍ່ມີຄືກັນ. ໂດຍ. ໂອ້ຍ ພີ່ນ້ອງ ໂອ້ຍ ອາກາດມັນຮ້ອນເດ້ມື້ນີ້ນະ ກໍມັນຮ້ອນນະ ກິນເຢັນໆ ມັນກໍມີແຮງເນາະ. ໂດຍ. ໃສ່ເບິ່ງຫາ ມາເບິ່ງກ່ອນພີ່ນ້ອງເອີຍ ອັນນີ້ບໍ່? ນີ້ ຕົວນີ້ເດ້. ວົງລະບານ ເພິ່ນວັດໄວ້ຮຽບຮ້ອຍແລ້ວບໍ່? ໂດຍ. ອັນນີ້ນະ ສັ່ງມາໃສ່ຫ້ອງນ້ຳເນາະ. ບໍ່ ຊິໃສ່ຕົວນັ້ນແຫຼະ ຊິເອົາອອກຕົວນັ້ນ ແລ້ວກໍຊິໃສ່ຕົວນີ້ ເພິ່ນວ່າມັນງ່າຍ. ແລ້ວເອົາຕົວນັ້ນລົງມາໃສ່ຫ້ອງນ້ຳບາດນີ້. ໂດຍ. ເພິ່ນເອົາຕົວນີ້ໃສ່ຫ້ອງນ້ຳເລີຍບໍ່ໄດ້ບໍ່ລະ ຫຼືວ່າແນວໃດ? ໄດ້. ອໍ ແຕ່ວ່າຢາກປ່ຽນ ຕົວນັ້ນມັນຫ່າງເດ້. ຈະໃຫ້ມັນເຈັບ ກໍເລີຍຊິໃສ່ຕົວນີ້. ໂອ້ ຄວາມກວ້າງວົງກົບຕົວນີ້. ໂດຍ. ແທກແລ້ວລະແມ່ນພໍດີກັບຕົວນັ້ນບໍ່? ກໍເລີຍຊິປ່ຽນຕົວນັ້ນອອກ. ໂດຍ. ເອົາຕົວນີ້ຂຶ້ນໄປໃສ່ແທນ ເອົາຕົວນັ້ນລົງມາໃສ່ຫ້ອງນ້ຳ. ໂດຍ. ຖ້າວ່າມັນໄດ້ກໍເອົາ ກໍບໍ່ເປັນຫຍັງດອກ ຖ້າວ່າມັນໄດ້ໃສ່ແລ້ວພໍດີຕົວນັ້ນ. ໂດຍ. ຖ້າວ່າໃສ່ແລ້ວມັນບໍ່ພໍດີນີ້ ກໍບໍ່ຢາກແນະນຳໃຫ້ງັດອອກງັດເຂົ້າ. ໂດຍ. ເພາະວ່າຄືຮູ້ຫັ້ນແຫຼະ ຖ້າວ່າເຮົາໄດ້ມ້າງຮື້ຖອນອອກແລ້ວ ຕອກອອກຕອກເຂົ້າກໍມັນບໍ່ຄ່ອຍຄັກປານໃດນະ. ຖ້າວ່າຊ່າງເພິ່ນວ່າ ໂອເຄ ເຮັດໄດ້ ຫຼືວ່າທາງບ່າວບຸນຄົງລາວລົມແນວໃດກໍໂອເຄ ພາກັນປ່ຽນກໍໄດ້ ບໍ່ເປັນຫຍັງ. ແລ້ວລະບໍ່ນະ ຫ້ອງນ້ຳນະ? ໃກ້ຊິແລ້ວແລ້ວ. ປາໂຕ ພີ່ນ້ອງເອີຍ ສອງມື້ເຂົາເຮັດ. ແມ່ນຄວາມອ້າຍລາວເວົ້າດີເດ້ພີ່ນ້ອງ ຄືວ່າແຫຼະເນາະ ຖ້າວ່າເຮົາໄດ້ເທຄານແລ້ວກໍແມ່ນ ສ່ວນທີ່ເຫຼືອກໍແມ່ນກໍ່ ອັນນັ້ນ ລາວແບບວ່າລາວຊິມ້າງຕົວນັ້ນ ເຫັນແບບວ່າລາວຖາມແມ່ ແບບວ່າບໍ່ມີໃຜຢູ່ເຮືອນເດ້. ລາວມ້າງບໍ່ໄດ້ ແບບວ່າເຮົາຕ້ອງຈຳຮີດກ່ອນເດ້. ຄັນເຮົາບໍ່ໄດ້ຈຳຮີດອີ່ຫຍັງກະ ແບບວ່າຖອນອອກຕົວນັ້ນບໍ່ໄດ້ ເຫັນ. ມັນກໍເລີຍຍາກ. ຖ້າຫາກວ່າບໍ່ຈຳຮີດກະ ຖ້າຄົນບໍ່ຢູ່ເຮືອນກໍບໍ່ກ້າຂຶ້ນຄືກັນນັ້ນແຫຼະ. ໂດຍ. ຕ້ອງມີເຈົ້າຂອງບ້ານຢູ່ນຳຫັ້ນແຫຼະ. ຖ້າວ່າບໍ່ຖ້າອັນວົງກົບແລະບານປະຕູ ໂຕເຮືອນໃຫຍ່ນີ້ແມ່ນແລ້ວນີ້ເນາະ. ໂດຍ. ໂອ້ ຖືວ່າໄວຢູ່ພີ່ນ້ອງ ສອງຄົນ ຄັກແລ້ວບາດນີ້ ຕຶງໆຢູ່. ສອງມື້ຊື່ໆເນາະ. ສອງມື້ ສອງມື້ ຫຼືວ່າສາມມື້ບໍ່? ຈັ່ງວ່າແຫຼະ. ມື້ວານນີ້ ມື້ວານນີ້ເຫັນເພິ່ນແປງອັນນີ້. ໂອ້ ສາມມື້ ສາມມື້ໂຕນີ້. ສາມມື້ ເພາະມື້ວານນີ້ນ້ອງ ແລ້ວກະນ້ອງຊາຍ ແລ້ວກະເຂົາແບບວ່າພາກັນເອົາລົງອັນນັ້ນເດ້ ທໍ່ເນາະ. ໂກງນະ. ຕອນນັ້ນເຂົາມາ ມື້ນັ້ນກໍລາວຂຸດ ມັນເປັນສາມມື້ກັບມື້ນີ້. ຄັນວ່າແມ່ຢູ່ເຮືອນ ຫຼືວ່ານ້ອງຢູ່ເຮືອນ ເຫັນ ກະມັນຊິງ່າຍເນາະ. ແບບວ່າລາວກະເຮັດວຽກຊັ້ນ ບອກວ່າຕອນແລກນີ້ລາວກໍຖ້າເວລາ 3 ໂມງແຫຼະ ແຕ່ 2 ໂມງຮອດ 3 ໂມງ ລາວກໍແບບວ່າລາວກັບ. ເພາະວ່າລາວຖ້າດົນ ບໍ່ມີໃຜຢູ່ເຮືອນເດ້. ແມ່ນ. ເອົາ ກໍຖືວ່າໄດ້ກໍ່ແຫຼະພີ່ນ້ອງເອີຍ ຖືວ່າໄວຢູ່. ຊ່ອງລົມ ເບິ່ງກ່ອນເດີ ຈັກໜ້ອຍເດີ. ລາວກໍຊ່ຳຊ່າງຫວຽດຄືກັນເນາະ. ໄວຄືກັນຕິ. ທາງຫຼັງນີ້ບໍ່ໄດ້ໃສ່ບໍ່ລະ ຊ່ອງລົມນີ້? ບໍ່. ໃສ່ແຕ່ຂ້າງໆເອົາ. ໂດຍ. ໜຶ່ງ ສອງ ສາມ ທາງນີ້ກໍໜຶ່ງ ສອງ ສາມ ເຮັດຊ່ອງລົມໄວ້ຊີ້ກໍໂອເຄ. ຄຳວ່າບໍ່ມີຄືຂອງນ້ອງຂອງມີນີ້ ພໍແຮງແລ້ວເຈົ້າ. ມັນ ຕາມຈິງມັນກໍຕ້ອງມີຫັ້ນແຫຼະພີ່ນ້ອງ ແບບວ່າຢູ່ໃນແບບວ່າຫາຍໃຈບໍ່ອອກ ແບບໃຫ້ອາກາດມັນຖ່າຍເທເດ້. ໂດຍ. ບາງເທື່ອເວົ້າຂໍໂທດນຳພີ່ນ້ອງ ບາງເທື່ອພັດເນາະ ເຂົ້າຫ້ອງນ້ຳຖ່າຍໜັກແດ່ ບາດນີ້ມັນພັດ ໂຢ ກໍສາລະພັດແຫຼະ ຄືຮູ້ຫັ້ນແຫຼະພີ່ນ້ອງ. ໂອ້ ລາວເຮັດຄັກເດ້ພີ່ນ້ອງ ລະອຽດເນາະ. ຄັກແຫຼະ ຄັກແຫຼະ ມາແລ້ວ ແລ້ວລຽບຮ້ອຍແລ້ວ ຈັ່ງຄ່ອຍຕົກແຕ່ງຕັດອອກກົກກ້ວຍນີ້ກະ ໃຫ້ມັນແປນ ນີ້ເພາະວ່າຊ່າງລາວເອົາໄວ້ຊົນຮົ່ມຊົນເງົາຊື່ໆ. ມາແລ້ວກໍຈັ່ງຕໍ່ທໍ່ມາໃສ່ຫ້ອງນ້ຳນີ້. ໂດຍ. ມັນສຳບາຍ ເພາະວ່າມັນໃກ້ ມັນໃຊ້ນ້ຳປະປາເດ້ ກໍມັນນີ້ ຕໍ່ເຂົ້າມານີ້ກໍ ໂອ້ຍ ບໍ່ຕ້ອງແບບວ່າຫິ້ວຕ້ອງຍໍແຫຼະ ເປີດວາວເອົາຢູ່ຫັ້ນໂລດ. ໂດຍ. ງ່າຍ. ຄັກໆ ພີ່ນ້ອງເອີຍ ມີແຕ່ວ່າເບິ່ງມື້ອື່ນເນາະ. ໂດຍ. ຊ່າງເພິ່ນຊິເຮັດຈັ່ງໃດເນາະ ເພາະວ່າມັນມີວົງໂຕນີ້ນີ້ ຄວາມກວ້າງມັນຊິພໍດີປະຕູວ່າຊັ້ນ ໂຕນັ້ນບັດມັນນ້ອຍວ່າຊັ້ນ. ແລ້ວໂຕນັ້ນນະ ແມ່ນຊິໄດ້ຕໍ່ໂຕນີ້ແຫຼະພີ່ນ້ອງ ເຮັດລະບົງລະບຽງບ້ານເພິ່ນນີ້ແຫຼະ ຕິດລູກຕົກລູກຕິ່ງ ມີແຕ່ວົງດຽວຫັ້ນລະວ່າ. ຍັງບໍ່? ໂດຍ. ທີ່ວ່າ ຍັງແຕ່ທາງເທິງນັ້ນ ເປັນປະຕູບານເນາະ. ແລ້ວກັບໂຕນີ້ຍັງບໍ່ແລ້ວ ແລ້ວກະລູກຕິ່ງນີ້ແຫຼະ ແລ້ວກະຄັນໄດ ກໍ່ໄດ້ເນາະ. ໂດຍ ຄັນໄດກໍກໍ່ເລີຍ ຕ້ອງກໍ່ແລ້ວພີ່ນ້ອງ ເພາະວ່າທາງຂຶ້ນຕົງນັ້ນນະ ເຮັດໃໝ່ ເຮັດບັນໄດຄີກເດີ. ໂດຍ. ບໍ່ເຮັດໄດ້ບັນໄດຄູ່ເດີ. ໂດຍ. FC ພີ່ນ້ອງເພິ່ນກໍຄອມເມັນບອກຢູ່ ໃຫ້ປ່ຽນເດີບໍ່ຕູນເດີ ວ່າຊັ້ນ ບອກນ້ອງເພິ່ນແດ່. ບໍ່ຕູນ ຄັນວ່າຄັນໄດຄີກເນາະ ຂໍງາມເນາະ ບັນໄດຄີກນະ ຄັນໄດຄີກແລ້ວກະ ເປັນຫຍັງ? ງາມເນາະ. ເອີ ບັນໄດຄີກນະ ມັນເປັນບັນໄດຄົນ. ໂດຍ. ຕາມທີ່ເພິ່ນເອີ້ນນະ ຖ້າເປັນບັນໄດຄູ່ນະ ເປັນບັນໄດຜີ. ເອີ ອີ່ຫຼີນີ້ນະ ສ່ວນຫຼາຍນະພີ່ນ້ອງເອີຍເນາະ. ໂດຍ. ໄປເດ້ ໂທມາບາດນີ້ພີ່ນ້ອງເອີຍ ຄືບໍ່ເຫັນຮູບເຫັນຮອຍເນາະບາດນີ້. ເອົາ ຂໍອະນຸຍາດເດີພີ່ນ້ອງເດີ ຮັບສາຍກ່ອນແປັບໜຶ່ງ ທາງບໍ່ຕູນກໍໄດ້. ເອົາ ພີ່ນ້ອງເອີຍ ພໍດີທາງເອື້ອຍເພິ່ນຢູ່ຝັ່ງໄທ ພີ່ນ້ອງເອີຍ ພີ່ນ້ອງນີ້ແຫຼະ ໂທມາຕິດຕໍ່ທາງບ້ານບໍ່ໄດ້ວ່າຊັ້ນ ຝົນຕົກບໍ່ວ່າຊັ້ນ. ໜ້າຈະຝົນຕົກແຫຼະ ຕາມເບິ່ງ ເພາະທາງພີ້ກໍມືດໄປມືດມາຢູ່ ຫາກບໍ່ຮູ້ວ່າມັນຊິຕົກບໍ່ເນາະ. ໂດຍ. ບັນຍາກາດພີ່ນ້ອງເອີຍ ແຕ່ວ່າລົມພັດເຢັນຈ້ວຍໆ ໄດ໋ ຊິຕົກຍາມເດິກກໍບໍ່ຈັກເນາະ. ເອົາ ມີແຕ່ວ່າດຽວບໍ່ລົບກວນລະ ທາງບໍ່ຕູນກໍຖືວ່າໄດ້ເຂົ້າມາອັບເດດ ຫຼືວ່າຖ່າຍໃຫ້ພີ່ນ້ອງ FC ເພິ່ນໄດ້ເບິ່ງ ໄດ້ຮັບຊົມເນາະ ໃນການຄວາມຄືບໜ້າຂອງຫ້ອງນ້ຳນ້ອງຫຼອກແຄພີ່ນ້ອງ ຖືວ່າໄວເດ້. ເມື່ອວານນີ້ເພິ່ນເທຄານຕອນແລງໆ ແລ້ວກະມື້ນີ້ນີ້ກໍ່ ກໍຖືວ່າມື້ອື່ນນີ້ດຽວລຸ້ນເບິ່ງນຳກັນເນາະ. ໂດຍ. ວ່າຊິໄດ້ໂບກນຳບໍ່ ຫຼືວ່າຈັ່ງໃດເນາະ. ໂດຍ. ຖືວ່າໄດ້ຄວາມຄືບໜ້າໄປເຕີບໜຶ່ງແລ້ວພີ່ນ້ອງເອີຍເນາະ. ມີແຕ່ວ່າໃຫ້ທາງນ້ອງເພິ່ນກິນເຂົ້າກິນນ້ຳ ອາບນ້ຳອາບໃນ ພັກຜ່ອນຢ່ອນກາຍ ມາແຕ່ເອົາແຮງ ຊ່ອຍປູກເຂົ້າບໍ່? ໂດຍ. ມື້ອື່ນໄປອີກຢູ່ບໍ່? ໄປ. ຈັກມື້ແລ້ວ? ມື້ອື່ນກໍແລ້ວແຫຼະ ເພາະວ່າຍັງໜ້ອຍດຽວ. ຄັນວ່າໄປແຕ່ເຊົ້າກໍບໍ່ໄດ້ຂາດວຽກ ຂາດວຽກອີ່ຫຍັງກໍ 9 ໂມງ 8 ໂມງກໍແລ້ວ. ແບບວ່າຊົ່ວໂມງໜຶ່ງກໍບໍ່ຮອດນະ ຍັງໜ້ອຍດຽວ. ຈັກຄົນໄປຫັ້ນ? ອັນນັ້ນພໍ່ນ້ອງລ້ຽງ ແລ້ວກະພໍ່ບັກໄກ່ ແລ້ວກະແມ່ນ້ອງລ້ຽງ ແລະແມ່ໃຈດີ ແລ້ວກະນ້ອງ ແລ້ວກະອ້າຍເຂີຍ ແລ້ວກະເອື້ອຍ. ໂອ້ ແລ້ວກະນ້ອງໃພ້ເອື້ອຍ. ເວົ້າງ່າຍໆ ກໍມີແຕ່ຍາດຕິພີ່ນ້ອງນີ້. ໂດຍ. ໄປຊ່ອຍກັນ ທີ່ເພິ່ນທີ່ໂຕເນາະ. ໂດຍ. ຄືຊ່ວງ ປູກເຂົ້າໄຮ່ເຈົ້ານັ້ນກໍແມ່ນເພິ່ນມາຊ່ອຍບໍ່? ໂດຍ ລາວກໍມາຄືກັນ. ເອົາ ຊ່ອຍກັນເອົາແຮງພີ່ນ້ອງ ຄືທາງບ້ານນາຍກໍລະວານຫາກັນ. ໂດຍ. ກໍວ່າຖືກ ຄືຊ່ວງກ່ຽວເຂົ້ານີ້ກໍແມ່ນລະວານກ່ຽວເຂົ້ານະ ລະວານກ່ຽວເຂົ້າໄປແລ້ວ. ໂດຍ. ບາງທີເຮົາກໍກ່ຽວບໍ່ທັນກໍຫາໝູ່ ເອົາແຮງກັນຄືກັນ ແຕ່ວ່າ ນະ ປັດຈຸບັນນີ້ກໍສ່ວນໜ້ອຍດອກວ່າ ເພິ່ນມີແຕ່ເອົາເຄື່ອງຕັດ. ໂດຍ. ເຄື່ອງຕັດເອົາ ກ່ຽວເຂົ້າກໍໄດ້ ແນວນັ້ນ. ບໍ່ໄດ້ເອົາມືບໍ່? ມັນ ດຽວນີ້ນະ ເພິ່ນມີແຕ່ໃຊ້ເຄື່ອງຄ້າຍໆເຄື່ອງຕັດຫຍ້ານັ້ນ ເພິ່ນຊິຕັດ ຕັດ ຕັດລົງ. ແຕ່ກ່ອນນະ ເອົາກ່ຽວເກາະນີ້ແຫຼະ ເອົາມືນີ້ແຫຼະກ່ຽວ. ດຽວນີ້ເພິ່ນໃຊ້ເຄື່ອງ. ເອົ້າ ມັນຊິບໍ່ລົ້ມບໍ່? ເອົ້າ ມັນກະຕັດຂາດແລ້ວມັນກະລົ້ມແຫຼະເນາະ. ລົ້ມແລ້ວກໍເກັບກອງໄວ້. ແມ່ນ ຕາກໃຫ້ມັນແຫ້ງ ຕາກໃຫ້ມັນແຫ້ງ ແລ້ວກະຈັ່ງຄ່ອຍຮຸບໆໆມາລວມກັນ ແລ້ວກະມັດບາດນີ້ ມັດແລ້ວກະເກັບຂຶ້ນມາໄວ້. ມັດແລ້ວກໍ ບັດແລ້ວເຮົາກະໃຊ້ເຄື່ອງ ໃຊ້ລົດນີ້ມາປັ່ນ. ໂອ້ ຄືວ່າຊິເອົາມື. ມືກະມີ. ໂດຍ. ຕົວນັ້ນເອົາໄວ້ຕີເຂົ້າປູກ ເຂົ້າທຳພັນໄວ້ເຮັດປີໜ້າ ແບບເລືອກເຂົ້າເລືອກຫຍັງຫັ້ນນະ. ບາງເທື່ອເຂົ້າພັນອື່ນມັນມາປົນ ແຕ່ບັດເວລາເຮົາໄປຫວ່ານນະ ມັນກະຊິກາຍພັນໄປອີກ. ໂດຍ. ປະມານນັ້ນ ມີຄືກັນ ແຕ່ວ່າກໍເລີ່ມພັດທະນາໄປແລ້ວລະ ສະດວກສຳບາຍງ່າຍຂຶ້ນລະບາດນີ້. ຮະ? ຈ່ອຍ. ເອີ ຈ່ອຍແຫຼະ. ໂດຍ. ຈັກໂລ? 48 ໂລ. 48 ໂລ. ໂດຍ. ໂອ້ຍ ສ່ຳດຽວກັນກັບອັນແມ່ນ້ອງທີໜຶ່ງ ພໍໆກັນກັບເມຍອ້າຍ ອາຍຸ ບໍ່ແມ່ນອາຍຸ ອັນນ້ຳໜັກສ່ຳກັນ. ອາຍຸເມຍອ້າຍເທົ່າໃດ? ໂອ້ 32 33 ເລີຍ. ອ້າຍເດ? 32. ອ້າຍນະ. ໂອ້ຍ ອ້າຍໄດ້ເມຍລຸ້ນເອື້ອຍ. ໂອ້. ໂຕຈັກປີ? 24 ປີ. ເດືອນ 8 ກໍ 25 ແລ້ວ 2026 ນີ້ກໍຮອດເດືອນ 8 ກໍ 25 ປີແລ້ວ. ທີແລກເຂົ້າໃຈຄິດວ່າໄດ້ເມຍລຸ້ນນ້ອງຊັ້ນດອກ ມັນໄລ່ໄປໄລ່ມາ ເພາະວ່າບໍ່ແມ່ນ ເມຍອາຍຸລື່ນປີໜຶ່ງ. ປາດໂທ້ ບໍ່ເປັນຫຍັງ ຢູ່ນຳກັນມີຄວາມສຸກກໍພໍ. ໂດຍ. ບໍ່ໄດ້ກ່ຽວເລື່ອງອາຍຸເນາະ. ແມ່ນ. ກະແທ້ ບໍ່ໄດ້ກ່ຽວເລື່ອງອາຍຸ. ໂດຍ. ຮັກແພງກັນເນາະ. ໂດຍ ອາຍຸແຄ່ຕົວເລກ ແຕ່ຈິດໃຈນັ້ນ ລົບອອກກໍແລ້ວເນາະ. ໂດຍ. ສາທຸ. ເອົາ ໂອເຄ ພີ່ນ້ອງເອີຍ ດຽວຊິຍືດຊິຍາວ ໃຫ້ນ້ອງເພິ່ນອາບນ້ຳກິນເຂົ້າພັກຜ່ອນຢ່ອນກາຍກ່ອນ. ດຽວຈັ່ງຄ່ອຍວ່າກັນເນາະ. ໂດຍ. ເອົາ ຢູ່ດີມີແຮງ ສຳບາຍດີເດີຫຼ້າເດີ. ສະບາຍດີເດີ. ໂອເຄ ມາ ອັນ ກິນເຂົ້າກ່ອນບໍ່ຕູນ? ຮະ? ກິນເຂົ້າກ່ອນ. ໃຫ້ກິນເຂົ້ານຳ. ໂດຍ. ໂອ້ຍ ພາກັນກິນໃຫ້ມັນອີ່ມໂລດແຕ່ເຈົ້ານັ້ນ ບໍ່ຍາກດອກ ຂອບໃຈຫຼາຍໆ. ເພາະວ່າເຫັນລາວໄປສອນຢູ່ມື້ເວັນນີ້ ເວົ້າສູ່ຟັງຢູ່ວ່າ ໂອ້ຍ ລູກສາວມວຍໄປແລ້ວວ່າຊັ້ນ ແຕ່ກໍໄປບໍ່ມີກັບເຂົ້າວ່າຊັ້ນ. ໂດຍ. ແຕ່ໄປຍາມໃດໄດ້ຍາມນັ້ນພີ່ນ້ອງເອີຍ. ເອົາ ໂອເຄເດີນ້ອງເດີ. ໂດຍ. ຄ່ຳມືດເປີດຕາແລ້ວບາດນີ້ພີ່ນ້ອງເນາະ. ປາດໂທ້ ເນາະ. ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງເອີຍ ໂຊກໝານລ່ຳລວຍ. ສຳລັບຄລິບນີ້ບໍ່ຕູນລາແລ້ວ ສະບາຍດີເດີ. ບັນຍາກາດ ປາດໂທ້ ເບິ່ງພີ່ນ້ອງເອີຍ ທ້ອງຟ້າເນາະ ຈັກຊິຕົກຍາມໃດ.